ສະບາຍດີ ສະຫວັດດີເດີເນາະ ພໍ່ແມ່ພີ່ນ້ອງ, ກະຕ້ອນຮັບທຸກຄົນທຸກທ່ານເຂົ້າສູ່ຊ່ອງຂອງຄູຄິວອີກເຊັ່ນເກົ່າເຊັ່ນເດີມເນາະ. ສຳລັບມື້ນີ້ທີມງານຂອງພວກເຮົາຈະພາພໍ່ແມ່ພີ່ນ້ອງເຂົ້າໄປໝູ່ບ້ານລ້ານວິວພີ່ນ້ອງ. ຈື່ກັນໄດ້ບໍ່ພີ່ນ້ອງ ບ້ານຊາຍໂສດທີ່ຄູຄິວກັບອ້າຍໄມ້ຈັນພາພໍ່ແມ່ພີ່ນ້ອງໄປເມື່ອ 2 ປີກ່ອນເນາະ, ບ້ານຂອງຊົນເຜົ່າອາຄາພີ່ນ້ອງ ຢູ່ເມືອງຫຼວງນ້ຳທາ ແຂວງຫຼວງນ້ຳທາເນາະພີ່ນ້ອງເນາະ, ບ້ານພູຫວານ. ເຊິ່ງຖະໜົນຫົນທາງປະມານນີ້ເລີຍພີ່ນ້ອງ ເປັນໝູ່ບ້ານຊາຍໂສດ. ຄວາມຈິງກໍເປັນໝູ່ບ້ານທົ່ວໆໄປຫັ້ນແຫຼະ ແຕ່ວ່າມັນຈະມີເຮືອນຊາຍໂສດເປັນຫຼັງ ເປັນຫຼັງ ເປັນຫຼັງໄປພີ່ນ້ອງ, ເປັນພື້ນທີ່ສ່ວນຕົວຂອງໜຸ່ມໆເນາະພີ່ນ້ອງເນາະ ເພື່ອເອົາໄວ້ຈູຈີນູນນີ້ກັບຜູ້ສາວ ກໍວ່າກັນໄປພໍ່ແມ່ພີ່ນ້ອງເອີຍເນາະ. ກະ 2 ປີກ່ອນ ຄູຄິວພາພໍ່ແມ່ພີ່ນ້ອງໄປ ຄລິບນັ້ນປາກົດວ່າມີຄົນສົນໃຈເບິ່ງຮອດລ້ານວິວພີ່ນ້ອງ. ມື້ນີ້ຄູຄິວກັບທີມງານກໍເລີຍຈະພາພໍ່ແມ່ພີ່ນ້ອງໄປຢ້ຽມຢາມຖາມຂ່າວພໍ່ແມ່ພີ່ນ້ອງ ພ້ອມກັບໄປອັບເດດວິຖີຊີວິດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມພ້ອມໆກັນອີກເທື່ອໜຶ່ງ. ຈະເປັນຈັ່ງໃດ ເຮົາໄປພ້ອມໆກັນເນາະພີ່ນ້ອງເນາະ. ເສັ້ນທາງທີ່ໄປເນາະພີ່ນ້ອງ ສະພາບເປັນຈັ່ງຊີ້ເລີຍເນາະ, ຫ່າງຈາກຖະໜົນຫຼັກ ຖະໜົນເມນ 12 ກິໂລແມັດ ພໍ່ແມ່ພີ່ນ້ອງເອີຍ. ທັງສອງຟາກທາງກໍຈະມີຕົ້ນໄມ້ໃຫຍ່ໆຫຼາຍເຕີບພີ່ນ້ອງ ເພາະວ່າມັນເປັນປ່າສະຫງວນແຫ່ງຊາດເນາະ. ພໍເຮົາຂີ່ລົດເຂົ້າມາຮູ້ສຶກແບບເຢັນເນາະ ຄູດອຍເນາະ ເບົາລີເນາະ. ແມ່ນ ໆ ອາກາດເຢັນໆ ພີ່ນ້ອງເອີຍ. ເສັ້ນທາງກໍຍາວ ຄົດໂຄ້ງພີ່ນ້ອງເນາະ, ຜ່ານປ່າດົງຕຶບໜາພີ່ນ້ອງ, ບາງເທື່ອນ້ຳຕາຈົນຍ້ອຍ. ໄປພີ່ນ້ອງ ໄປເບິ່ງນຳກັນ. ຖ້າມີລົດມາຫຼາຍຄັນນະພີ່ນ້ອງ ຈະມີຂີ້ຝຸ່ນໄດ໋ ທາງຈັ່ງຊີ້ນະພີ່ນ້ອງນີ້, ແລ້ວກໍຄົດໂຄ້ງອີກ ຄ່ອຍໆໄປ. ໄລຍະທາງ 6 ກິໂລແມັດ ໃຊ້ໄລຍະເວລາໃນການເດີນທາງນີ້ໜ້າຈະ 20 ຫຼື 30 ນາທີນີ້ແຫຼະພີ່ນ້ອງເອີຍ. ກັບອ້າຍແມ່ຈັນມາກໍປະມານນີ້. ໂອ້ ໂອ້ ປາໃໝ່ຄັກເນາະ, ປາໃຫຍ່ເນາະ, ປາໃຫຍ່ສຸດ. ບໍ່ແປກເນາະທີ່ມັນຮົ່ມເຢັນເນາະ ເວົ້າດີເນາະ. ແມ່ນ ແບບອາກາດແບບສະບາຍໆເນາະ, ສະບາຍໆ ສະບາຍໆ ເປັນກິດຈະກຳແບບຜູກມິດໄມຕີກັບນ້ອງໆຢູ່ບ້ານເຮົາກ່ອນເນາະພີ່ນ້ອງເນາະ. ກ່ອນທີ່ເຮົາຈະມາໝູ່ບ້ານເພິ່ນ ເຮົາກໍແຈກເຂົ້າໜອກເຂົ້າໜົມໃຫ້ນ້ອງໆລຶ້ງເຄີຍກັບພວກເຮົາກ່ອນ. ຫຼັງຈາກນ້ອງໆລຶ້ງເຄີຍແລ້ວ ເຮົາກໍຄ່ອຍໄປຣີວິວໝູ່ບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພ້ອມໆກັນພີ່ນ້ອງເອີຍ. ຕອນນີ້ທີມງານຍັງແຈກເຂົ້າໜົມຢູ່ພີ່ນ້ອງ, ຜູ້ນ້ອຍໜ້າຮັກ ໜ້າຮັກ ເບິ່ງແມ. ຂອບໃຈ. ໂດຍ ເອົາໄປທາງນີ້. ຕອນນີ້ຄູຄິວພາພໍ່ແມ່ພີ່ນ້ອງມາຢູ່ທີ່ກາງໝູ່ບ້ານຂອງຊົນເຜົ່າອາຄາຮຽບຮ້ອຍແລ້ວພີ່ນ້ອງເນາະ, ບ້ານພູຫວານພີ່ນ້ອງ. ບັນຍາກາດເກົ່າໆເລີ່ມກັບມານີ້ພີ່ນ້ອງ. ທາງຫຼັງຄູຄິວເປັນບ້ານຊາຍໂສດເນາະ, ພື້ນທີ່ສ່ວນຕົວຂອງຜູ້ບ່າວ ຂອງໜຸ່ມເນາະ, ຂອງຜູ້ໜຸ່ມຜູ້ນ້ອຍທີ່ກຳລັງເປັນບ່າວ, ພື້ນທີ່ສ່ວນຕົວ. ຕອນແລງຈະມານອນຫັ້ນ ພີ່ນ້ອງ, ເປັນພື້ນທີ່ສ່ວນຕົວ. ກະພະເອກຂອງເຮົາ ຄລິບກ່ອນ ຄລິບລ້ານວິວ ຈະມີນ້ອງພີຈອງພີ່ນ້ອງ, ນ້ອງພີຈອງມາເປັນພຣີເຊັນເຕີ ມາເປັນຜູ້ທີ່ແນະນຳເຮົານູ່ນນີ້ນັ້ນ. ດຽວຄູຄິວຈະພາພໍ່ແມ່ພີ່ນ້ອງໄປຫານ້ອງພີຈອງກ່ອນວ່າຈະຢູ່ຫຼືບໍ່ຢູ່ເນາະ. ຈື່ບໍ່ຜິດ ເຮືອນນ້ອງພີຈອງຢູ່ແຖວນີ້ນະ ເບົາລີ. ພະເອກຂອງຊ່ອງຄູຄິວເດ້. ມາຄັ້ງກ່ອນນ້ອງມາແນະນຳ ໂອ້ ແນະນຳດີດີ. ເຮືອນຫຼັງນີ້ບໍ່? ສະບາຍດີ. ສະບາຍດີ. ນ້ອງພີຈອງບໍ່ຢູ່ອະ? ພີຈອງນີ້ ໂດຍ ເອົາ ລາວອັນນ່າ ແປງທາງແດ່. ຮະ? ແປງທາງແດ່. ແປງທາງ. ຂຸດທາງແດ່. ຂຸດທາງຢູ່ໃສ? ໂອ້ ຢູ່ອັນນ່າ ຢູ່ໄກພຸ້ນນີ້ ອັນນ່າ ພາໄປນຳຫາ ຂາໄປນຳລາວພຸ້ນນີ້. ຢູ່ປ່າພຸ້ນນະ? ຢູ່ປ່າ. ໂອ້ ແມ່ນຄົນພາຍໃນບ້ານພາກັນໄປຂຸດ? ບໍ່ແມ່ນ ຄືວ່າຜູ້ເຮັດໄຮ່ແດ່. ອໍ ໄປຂຸດທາງ. ເຮືອນລາວຫຼັງນີ້ບໍ່? ແມ່ນໆ ອັນນີ້ລາວ ເມຍລາວນີ້. ເມຍບໍ່? ເມຍ ເມຍ. ອໍ ນ້ອງພີຈອງເອົາເມຍແລ້ວ. ເອົາເມຍຄົນທາງໃດ? ຜູ້ຢູ່ພູເຂົາພຸ້ນນີ້. ນ້ຳກາບບໍ່? ປ້ຳມານ້ຳໜ້ອຍອັນນີ້ແຫຼະ. ນ້ຳໜ້ອຍປ້ຳມັນ. ໂອເຄ ໂອເຄ ຂອບໃຈເດີ. ວ່າຮູ້ຈັກກັນນະ ພີຈອງນະ. 2 ປີກ່ອນຂ້ອຍມານີ້ເດ້. 2 ປີກ່ອນຂ້ອຍມານີ້ ຂ້ອຍ ພີ່ຈ່ອງເປັນນ້ອງຮັກເອົາ. ໂດຍ ໂດຍ ພີ່ຈ່ອງນີ້ຫຼານຂ້ອຍ. ຫຼານເຈົ້າຫວາ? ໂອເຄ ໂອເຄ ດຽວນີ້ມີແຕ່ເມຍຢູ່ເນາະ. ເມຍພີ່ຈ່ອງຢູ່. ອໍ ລາວຖືພາໄປປ່າບໍ່ໄດ້ນະ. ອໍ ຖືພາແລ້ວ ມີລູກແລ້ວ. ມີລູກແລ້ວ ມັນຈະເກີດ. ອໍ ໂອເຄ ໂອເຄ ຂອບໃຈເດີ. ໂດຍ ໂດຍ. ປ້າ ວິວບ່ອນນີ້ ມັນນີ້ຄັກເນາະ. ເຮືອນພີ່ຈ່ອງເປັນ ນີ້ ຢູ່ສູງເຕີບເລີຍພີ່ນ້ອງເນາະ ຢູ່ກາງໝູ່ບ້ານ ສູງເຕີບ. ລ້ຽວລົງໄປກໍຈະປະມານນີ້ ເພິ່ນຈະຕັ້ງເປັນດອຍ ເປັນດອຍເນາະ ຄູຄິວເນາະ. ແມ່ນ ແມ່ນ ແມ່ນ. ບ້ານເກົ່າບ້ານເດີມທີ່ຄູຄິວເຄີຍພາພໍ່ແມ່ພີ່ນ້ອງມາ 2 ປີກ່ອນເນາະ ຕອນນີ້ພີ່ນ້ອງ ພູມສັນຖານທຸກສິ່ງທຸກຢ່າງຄືເກົ່າ ປ່ຽນໄປຫຼາຍກໍຄືບັນດາຫໍບັນດາເຮືອນ ພີ່ນ້ອງເນາະ. ຫໍເຮືອນແຕ່ກ່ອນເຮົາມາແຖວນີ້ກໍຄືຍັງບໍ່ທັນປຸກເຮືອນດີຈັ່ງຊີ້ເທື່ອເນາະ ຕອນນີ້ກໍຄືເຮືອນເປັນມຸງກະເບື້ອງພີ່ນ້ອງເນາະ ຕັ້ງລຽບພູໄປຈັ່ງຊີ້ ງາມໆເນາະ. ຝັ່ງນັ້ນກໍເປັນໂຮງຮຽນ ທາງເຮົາເຂົ້າມາໂຮງຮຽນ ປ.1 ຮອດ ປ.5 ເນາະພີ່ນ້ອງເນາະ. ນີ້ເອື້ອຍເພິ່ນໄປຫຍັງ? ສະບາຍດີ. ໂອ້ໂທ້ ໄປໄຮ່ໄປຫຍັງເນາະພີ່ນ້ອງເນາະ ເພິ່ນເປ້ອັນນີ້ເດ້. ໂອ້ ໄດ້ເຄື່ອງກິນ ເຄື່ອງຫຍັງຢູ່ໄຮ່ພີ່ນ້ອງເນາະ. ເປ້ກົກກ້ວຍນະ ຈະໄປຕົ້ມໃຫ້ໝູກິນພີ່ນ້ອງເອີຍ. ກໍຝັ່ງນີ້ພີ່ນ້ອງ ນີ້ ເຮືອນຂອງປະຊາຊົນກໍຈະຕ່າງແບບ ຊິວ່າຈັ່ງໃດວະ ແບບເສັ້ນທາງນີ້ເປັນສັນພູເນາະພີ່ນ້ອງເນາະ ແລ້ວກໍລົງໄປ ມັນຈະເປັນພູລົງໄປຈັ່ງຊີ້. ຝັ່ງນີ້ກໍເໝືອນກັນ ຈະເປັນພູລົງໄປຈັ່ງຊີ້ ແລ້ວເຂົາເຈົ້າກໍຈະຕັ້ງເຮືອນຢູ່ຕາມຈ່າຍພູເນາະພີ່ນ້ອງ. ເອີ້ນເປັນຈ່າຍພູຊະພີ່ນ້ອງ ຈ່າຍພູລົງໄປຈັ່ງຊີ້. ກໍຫຼັງຄາສະຫຼັບສັບສາກກັນໄປແຕ່ລະສີເນາະ ກະເບື້ອງບໍ ແຕ່ລະສີ ແຕ່ລະສີໄປ ງາມເຕີບພໍ່ແມ່ພີ່ນ້ອງເອີຍ. ກະຍັງຄືເກົ່າພີ່ນ້ອງ ຄືໄຟຟ້າບໍ່ທັນມີເນາະ ມີໂຊລາເຊວ ພໍ່ແມ່ພີ່ນ້ອງໃຊ້ໂຊລາເຊວ. ນີ້ຕໍ່ເຂົ້າເຮືອນຈັ່ງຊີ້. ສ່ວນຫຼາຍເຮືອນຂອງປະຊາຊົນກໍຈະເປັນເຮືອນແບບນີ້ພີ່ນ້ອງ ເຮືອນແບບຖາວອນເຕີບເນາະພີ່ນ້ອງເນາະ. ເຮືອນມຸງສັງກະສີບໍ ມຸງກະເບື້ອງ ໄມ້ແປ້ນຫຍັງຄັກເລີຍພີ່ນ້ອງ. ສ່ວນຫຼາຍຈະເປັນປະມານນີ້ພີ່ນ້ອງເນາະ ສ່ວນຫຼາຍກະ ຮູ້ຈັ່ງໃດລະ ຮ້ານສ້ອມແປງ? ແມ່ນ ມີອັນນ່າ ຕຸກນ້ຳມັນເຄື່ອງຢູ່ນີ້. ອໍ ເຄື່ອງເຮຍຊະ. ແມ່ນ ຮ້ານສ້ອມແປງລົດຈັກບໍ່ເນາະ? ເຈົ້າຂອງບໍ່ຢູ່ ປິດໃຊ້ບໍລິການຊົ່ວຄາວພີ່ນ້ອງເອີຍ. ສະບາຍດີ. ວ້າ ເຮັດງາມແທ້ ພີ່ນ້ອງເບິ່ງ ອ້າຍເພິ່ນເຮັດໄມ້ຟອຍກວາດເຮືອນເນາະ. ຍັງກວ່າ ນີ້ ອັນນີ້ແມ່ນຫວາຍເດ້ເນາະ. ຫວາຍ ຄືຫວາຍພີ່ນ້ອງ ຫວາຍນີ້ມັດແໜ້ນສຸດພີ່ນ້ອງເອີຍ. ນີ້ ເພິ່ນໃສ່ອັນຕະລະບິດ ໃສ່ໄຂຄວງເຈາະເຂົ້າໄປ ຫວາຍສານເຂົ້າໄປນີ້ ຢ່າງລະມັດລະວັງພີ່ນ້ອງເນາະ ປານີດພີ່ນ້ອງນີ້. ວ້າວ ອັນເຮັດຂາຍຫຼືວ່າເຮັດໃຊ້ອັນນີ້? ເຮັດໃຊ້ ເຮັດໃຊ້ເລີຍເນາະ. ໂດຍ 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 ໂດຍ. ເຮັດໃຊ້ ບໍ່ມີລາຄາ ເຮັດຂາຍ ບໍ່ມີລາຄາ. ເຂົາບໍ່ມາເຊື່ອ. ເອົາຖືກນະ ເຮັດບໍ່ໄດ້ ເອົາຖືກອະ. ຄັນເຈົ້າເຮັດຂາຍນີ້ ເຂົາເຈົ້າມາເອົາອັນໜຶ່ງເທົ່າໃດ? ຢ່າເຮັດ ຖືກໂພດເນາະ ບໍ່ຢາກເຮັດເນາະ. ອັນນີ້ເພິ່ນກໍເຮັດເປັນກັນມັນເລີຍພີ່ນ້ອງເນາະ ເຮັດເປັນຄັນມັນເລີຍ ຈັບເລີຍ. ອໍ ຄັກໆໆໆ. ຢູຢູເຢຍ ເປັນເຮືອນນ້ອຍ. ຢູຢູເຢຍ ແມ່ນເຮືອນນ້ອຍ. ຢູຢູ ຢູຢູມາເຮືອນໃຫຍ່ ຢູຢູມາ ແມ່ນຕົວນີ້. ເຮືອນໃຫຍ່ ອັນນີ້ຢູຢູມາພີ່ນ້ອງ ອັນນັ້ນຢູຢູເຢຍ. ຢູຢູເຢຍແມ່ນເຮືອນນ້ອຍຂອງຜູ້ບ່າວ ນອນໄດ້ຄົນດຽວ. ໂອ້ ແມ່ນເຮືອນຜູ້ບ່າວຕິ ບວກກັບຜູ້ບ່າວມານອນ ຜູ້ສາວຄົນໜຶ່ງ ເປັນສອງຄົນພີ່ນ້ອງ ຖ້າເປັນໄປໄດ້. ຜູ້ສາວມານອນນີ້. ໂອ້ ບາລີ ມາເບິ່ງແມ່ ມາເບິ່ງເສົາແມ່. ອໍ ເສົາສູງຂະໜາດ ບາລີ ຂຶ້ນ. ອັນນ່າ ຕະກີ້ນ້ອງຜູ້ຊາຍຫັ້ນວ່າ ໝູ່ເຮືອນຜູ້ບ່າວຜູ້ສາວມານອນນຳກັນນັ້ນ. ຕອນນັ້ນນ້ອງພີ່ຈອງບອກ ນ້ອງພີ່ຈອງອະທິບາຍວ່າເປັນເຮືອນຂອງຜູ້ບ່າວໂສດນີ້ແຫຼະ. ແຕ່ອັນນອນຄົນດຽວກໍໄດ້ ແຕ່ມື້ໃດທີ່ໄປລົມຜູ້ສາວແລ້ວແບບມີຊູ້ມີແຟນຫັ້ນນະ ໂດຍ ແບບຢາກຈະມີຄວາມສຸກນຳກັນ ກໍສາມາດມານອນນຳກັນໄດ້. ເສົາເບິ່ງສູງເນາະ ເສົາສູງສຸດ ແລ້ວກໍເປັນເຮືອນຫຼັງນ້ອຍ ເຮືອນນ້ອຍ ເຮືອນໃຫຍ່. ສີເສົາ ສີ່ເສົາ ເຮືອນຫຼັງບັກນ້ອຍພີ່ນ້ອງ. ແມ່ ຄັນໄດໄດ້ບໍ່ລີ? ອັນນີ້ບໍ່ງາມລະ ບໍ່ງາມແລ້ວ. ໂຕໃດງາມ? ໂຕລຸ່ມງາມບໍ່? ເພິ່ນວ່າໂຕລຸ່ມງາມ. ອໍ ຄັນໄດນະ. ອັນນີ້ແມ່ນບໍ່? ບໍ່ແມ່ນລະ ບໍ່ແມ່ນລະ. ແມ່ນຫຍັງອັນນີ້? ແມ່ນຫຍັງອັນນີ້? ຮະ? ລິນນ້ອຍ. ແມ່ນຫຍັງລິນນ້ອຍ? ອັນນີ້ກໍໜ້າຈະແມ່ນເຮືອນ. ແມ່ນຫຍັງອັນນີ້? ເບິ່ງເດີພີ່ນ້ອງ ອັນນີ້ນີ້ ເອົາສັງກະສີເຮັດລ້ວນເລີຍ. ແມ່ນໂອ ບ່າວລີ. ອັນນີ້ແມ່ນບໍ່ລູກ? ຮະ? ມານີ້ດູ ມານີ້ດູ. ເບິ່ງນ້ອງມາອະທິບາຍໃຫ້ຟັງພີ່ນ້ອງເອີຍ. ອັນນີ້ແມ່ນຫຍັງລູກ? ແມ່ນຫຍັງອັນນີ້? ຫື? ຂ້ອຍບໍ່ແມ່ນ. ເຈົ້າບໍ່ແມ່ນເຈົ້າຂອງເນາະ. ຊັ້ນອັນນີ້ກໍແມ່ນເຮືອນນອນບໍ່? ເອີ ເຮືອນ ເຮືອນນອນຂອງໃຜ? ຂອງຜູ້ບ່າວ? ຂອງເດັກນ້ອຍ. ເດັກນ້ອຍສາມເຈົ້ານີ້ອະ? ເອີ. ອໍ ສາມຄົນ ສາມຄົນນອນນຳກັນ. ເອີ ເຈົ້າກໍມີບໍ່? ບໍ່ມີຂ້ອຍ. ອໍ ອັນນີ້ບໍ່ແມ່ນເຮືອນຂອງຜູ້ບ່າວຕິ? ເຮືອນຂອງເດັກນ້ອຍ. ຜູ້ບ່າວນ້ອຍ. ຜູ້ບ່າວນ້ອຍ ຜູ້ບ່າວນ້ອຍສາມເຈົ້ານີ້. ຂ້ອຍກໍມີອັນຢູ່ພຸ້ນນະ. ນະ ບໍ່ໜຶ່ງພາອ້າຍໄປເບິ່ງເດີ. ອໍ ອັນນີ້ເຮືອນຂອງຜູ້ບ່າວນ້ອຍ. ຂ້ອຍກໍອັນນີ້ນະ. ຂອງເຈົ້າແມ່ນຈັ່ງນີ້. ເຮືອນນີ້. ເຈົ້າໄດ້ຈັກປີແລ້ວ? 14 ປີ. 14 ປີ. ຊື່ຫຍັງ? ໄມ້ເພາະ. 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 ດຽວພາອ້າຍໄປເບິ່ງອັນຂອງເຈົ້ານອນໄດ້ບໍ່? ພາອ້າຍໄປເບິ່ງຂອງເຈົ້ານອນໄດ້ບໍ່? ໄປ ໄປ ຢູ່ໃສ? ເອີ ໄປ ພີ່ນ້ອງ ນ້ອງຊາຍຈະພາເຮົາໄປເບິ່ງບ່ອນນ້ອງຊາຍນອນ. ຮະ? ເອີ. ດຽວເຮົານຳນ້ອງເພິ່ນໄປ ໂດຍ ໂດຍ ໂດຍ. ນ້ອງເພິ່ນກໍມີນະ ເປັນຂອງຕົວເອງ. ນ້ອຍໆເດ້ 14 ປີ ນ້ອງວ່ານ້ອງມີແລ້ວເຮືອນນ້ອຍ. ໄປເບິ່ງເນາະພີ່ນ້ອງເນາະ. ອັນນີ້ກໍແມ່ນບໍ່? ອັນນີ້ແມ່ນບໍ່? ບໍ່ແມ່ນ. ບໍ່ແມ່ນ. ແມ່ນແຕ່ນີ້ ແມ່ນແຕ່ນັ້ນ. ຢູ່ ໃສ່ຂອງເຈົ້າດູ ຢູ່ພຸ້ນ. ຜູ້ນ້ອຍ ກິນຂະໜົມແລ້ວດີໃຈບໍ່ເນາະ? ດີໃຈແລ້ວເນາະ. ລຸບໆ ນີ້. ໂອ້ໂທ້ ຢູ່ພີ້ກໍມີນີ້ ອັນນັ້ນກຳລັງແປງໄມ້ພີ່ນ້ອງເອີຍ. ຂີ້ຝຸ່ນ ລຸບໆ. ນ້ອງເພິ່ນນຳມາພີ້ນະ ພໍ່ແມ່ພີ່ນ້ອງ. ໂອ້ ແຖວນີ້ຖືໄດ້ວ່າເປັນໝູ່ບ້ານເລີຍພີ່ນ້ອງເອີຍ. ມີເຮືອນເປັນຫຼັງ ເປັນຫຼັງ ເປັນຫຼັງໄປເນາະ. ໂອ້ ບັກຫຼາຍຫຼັງ ຫຼັງໃດກໍນ້ອຍນ້ອຍນີ້. ອັນນີ້ເປັນເຮືອນເຈົ້າບໍ່? ເອີ. ເຈົ້ານອນນີ້ຈັກຄົນ? ສອງຄົນ. ສອງຄົນ. ເຈົ້າກັບຜູ້ສາວ? ເຈົ້າກັບໝູ່ເຈົ້າຕິ? ຜູ້ສາວຄືກັນ. ຮະ? ຜູ້ສາວ ຜູ້ຊາຍຄືກັນ. ອໍ ເຈົ້າບໍ່ມີຕິຜູ້ສາວ? ບໍ່ມີ. ເອີ ບໍ່ມີເນາະ. ນ້ອຍໂພດນະ. ນ້ອຍໂພດ ຍັງບໍ່ທັນມີເທື່ອ ແຕ່ວ່າຢາກມານອນຈັ່ງຊີ້. ເບິ່ງໃນໄດ້ບໍ່? ເບິ່ງໃນໄດ້ບໍ່? ບໍ່ງາມກໍບໍ່ໄດ້ນະ. ຮະ? ບໍ່ງາມ. ບໍ່ງາມ. ເອີ ບໍ່ເປັນຫຍັງຕິ. ໂອ້ ມີກຸນແຈຫ້ອຍຄໍໄວ້ເດ້. ເອີ ມີລູກກຸນແຈຫ້ອຍຄໍໄວ້ເດ້. ເບິ່ງນຳກັນ ເປັນເຮືອນຂອງນ້ອງຊາຍເພິ່ນ ທາງຄູໄດ້ນຳມາຕອນເຮົາ. ປາໂທ້ ໂອ້ໂຫ ບ່ອນເຂົ້າ. ອ້າຍເບິ່ງໄດ້ບໍ່? ໄດ້ບໍ່? ໄດ້. ໄດ້ເນາະ. ເບິ່ງເດີພີ່ນ້ອງ ອະນຸຍາດບາດກຳ. ອີ ປະຕູນ້ອຍແທ້ລູກ. ອັນນີ້ບໍ່ແມ່ນເຮືອນຂອງຜູ້ບ່າວໂສດ ອັນ ບ່າວລີ ເປັນເຮືອນຂອງນ້ອງຊື່ໆ. ອໍ ແຕ່ວ່າສັງເກດເບິ່ງນີ້ ແຕ່ກ່ອນຫັ້ນນ້ອງໜ້າຈະມີອ້າຍແບບມານອນຢູ່ເຮືອນຊີ້ນະ. ໂດຍ. ອ້າຍໜ້າຈະເອົາເມຍແລ້ວ ແລ້ວກໍນ້ອງມານອນ. ອໍ ນ້ອງເລີຍເອົາໝູ່ມານອນ. ແນ່ ແມ່ນປະຕູເຂົ້າໜ້າມັນເດີ ນີ້ ປະມານ 40 ເຊັນຊື່ໆ. ເຮັດຈັ່ງໃດວະລູກ ເບິ່ງ. ໂອ້ໂທ້. ບໍ່ໄດ້ລະ. ເອີ ບໍ່ໄດ້ລະ. ເອີ ໂອເຄ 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 ບໍ່ເປັນຫຍັງລູກ. ອາຍ ເພິ່ນອາຍເຄື່ອງນອນເພິ່ນ. ອັນນີ້ແມ່ນເຮືອນນ້ອງອະ? ອໍ ພຸ້ນ ລັອກຮຽບຮ້ອຍ. ຫຼາຍປີແລ້ວອັນເນີ້ຍ? ຈັກປີແລ້ວ? 40 ປີ. ຮະ? ບໍ່ 40 ປີ ນ້ອງໄດ້ 14 ປີ ນ້ອງວ່າ. ອໍ ວ່າເຮືອນຫຼັງນີ້ນະ ເຮືອນຫຼັງນີ້ໄດ້ຈັກປີນ້ອງຫົວ? ໂອ້ ພີ່ນ້ອງເອີຍ ບັກຫຼາຍກໍແຖວນີ້ ນີ້ ອັນຕັ້ງໄມ້ກໍມີ ນີ້ ອັນແປງໄມ້ກໍມີ. ຂະໜາດມັນນ້ອຍໆຊື່ໆ ພີ່ນ້ອງນີ້ ພໍແຕ່ຄົນດຽວນອນຊື່ໆນະ ແລ້ວກໍເສົາສູງໆ. ອັນນັ້ນກໍແມ່ນ. ນ້ອງຍັງບໍ່ມາເທື່ອ ຍັງນ້ອຍຢູ່ເນາະ ກຳລັງຕອບຢູ່. ຄູຄິວມາເທື່ອນີ້ນະພີ່ນ້ອງ ເຫັນອັນເຮືອນຜູ້ບ່າວໂສດຈັ່ງຊີ້ຫຼາຍຫຼາຍໆເນາະ ກະຂະໜາດມັນກໍບໍ່ໄດ້ໃຫຍ່ດອກພີ່ນ້ອງ ພໍແຕ່ຄົນດຽວນອນນີ້ແຫຼະພີ່ນ້ອງເອີຍ. ນີ້ໆ ພໍແຕ່ຄົນດຽວນອນຊື່ໆ ແຕ່ລະຫຼັງ ແຕ່ລະຫຼັງພີ່ນ້ອງ. ຄູຄິວຈັ່ງວ່າຫັ້ນແຫຼະເນາະ ຢູ່ໃນຄລິບກ່ອນຫັ້ນນະ ຄູຄິວຈັ່ງວ່າເໝືອນເຮືອນນົກກັງແກພີ່ນ້ອງ. ແຕ່ລະຫຼັງກໍຈະມີກຸນແຈໃສ່ໄດ້ເນາະ. ກະຄັ້ງກ່ອນມາບໍ່ໄດ້ຫຼາຍປານນີ້ພີ່ນ້ອງເນາະ ຄັ້ງນີ້ມາຄືແບບຜູ້ນ້ອຍໜ້າຈະເຫີກັນແດ່ເນາະ ໜ້າຈະເຫີກັນ ຄືຜູ້ນ້ອຍ 12 13 ປີກໍແບບໜ້າຈະຊວນກັນໄປ ເຮົາໄປແປງຕູບນ້ອຍນອນຈັ່ງຊີ້ນະພີ່ນ້ອງ. ກໍເລີຍເກີດເປັນຄ້າຍໆກັບວ່າເປັນປະເພນີເລີຍ ທີ່ສືບຕໍ່ກັນມາ. ທີ່ຈິງກໍເປັນປະເພນີທີ່ສືບຕໍ່ກັນມາແຕ່ດົນແລ້ວແຫຼະ ແຕ່ວ່າເປັນປະເພນີຂອງຜູ້ບ່າວເນາະ ທີ່ມານອນແຍກເປັນຄວາມສ່ວນຕົວ ແຍກອອກມາຈາກຄອບຄົວ. ແຕ່ວ່າຕອນນີ້ນະພີ່ນ້ອງ ຜູ້ເລັກເດັກນ້ອຍກໍພາກັນມານອນ ກໍເລີຍເຮັດໃຫ້ໝູ່ບ້ານແຫ່ງນີ້ນະ ບ້ານພູຫວານຫັ້ນນະ ມີເຮືອນຈັ່ງຊີ້ຫຼາຍຫຼາຍໆເນາະພີ່ນ້ອງເນາະ. ກໍຈະເຮັດແຍກອອກຈາກເຮືອນອີກເດ້. ນີ້ຄືຕົວຢ່າງວ່າເຮືອນຈະຢູ່ໃນບ້ານຈັ່ງຊັ້ນເນາະ ເຮືອນໃຫຍ່ຈະຢູ່ຕິດກັນ ເຮືອນນ້ອຍກໍຈະແຍກອອກມາຈັ່ງຊີ້ ນີ້ໆ ແຍກອອກ. ຄັກບໍ່? ຄັກບໍ່? ຫຼໍ່ບໍ່? ຫຼໍ່ບໍ່? ຍົກໂປ້ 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 ຍິ້ມ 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 ຍິ້ມ. ສ່ວນນີ້ເບິ່ງຖ່າຍຮູບງາມເນາະພີ່ນ້ອງ ຢູ່ສັນພູລົງໄປລະຂຶ້ນໄປຈັ່ງຊີ້ເນາະພີ່ນ້ອງເນາະ. ບ້ານນີ້ນີ້ປອດໄພອີ່ຫຼີ ກໍຄືປອດໄພຈາກນ້ຳຖ້ວມ ບໍ່ມີນະພີ່ນ້ອງ ນ້ຳຖ້ວມນະພີ່ນ້ອງ ແຕ່ວ່າຢ້ານພວກດິນເຈື່ອນດິນສະໄຫຼພີ່ນ້ອງເນາະ. ນີ້ພີ່ນ້ອງ ໄປຈັ່ງຊີ້ມັນກໍເປັນເຫວລົງໄປ ຟາກນີ້ກໍເປັນເຫວລົງໄປນະພີ່ນ້ອງ. ເບິ່ງແມ່ ບ່ອນລົດຈອດກໍແປງເອົາໄມ້ມາໃສ່ຈັ່ງຊີ້ນີ້. ໂອ້ ປາກົດວ່າບ້ານນີ້ນີ້ພີ່ນ້ອງ ກິນເບຍຫຼາຍເດ້ເນາະ. ແມ່ນແຕ່ລັງເບຍ ໂທ້ໆ ນີ້ ຢູ່ນີ້ຈັກກີ່ສິບລັງພຸ້ນເດ້. ໜ້າຈະມີງານມີຫຍັງແຕ່ກ່ອນຫັ້ນເນາະ ໜ້າຈະມີງານມີຫຍັງ ເພິ່ນກິນເບຍ. ໂອ້ ມີຮ້ານຂາຍເຄື່ອງເນາະ. ໂອ້ ແຕ່ກີ້ມາບໍ່ຮອດນີ້ ແຕ່ກີ້ແຈກຂະໜົມຢູ່ໃຕ້ພຸ້ນ ຮ້ານຂາຍເຄື່ອງຢູ່ພີ້ບັກຫຼາຍ. ຜູ້ນ້ອຍ ໄປພີ່ນ້ອງ ຊິພາທຸກຄົນຍ່າງຂຶ້ນໄປເບິ່ງເທິງພຸ້ນ. ຄັ້ງກ່ອນເຮົາມາ ເຮົາກໍຍ່າງໄປເບິ່ງເທິງພຸ້ນ ແລ້ວກໍລ້ຽວລົງມາ ວິວງາມເຕີບ. ແຕ່ວ່າເທື່ອນີ້ຫັ້ນຍັງຮ້ອນຢູ່ເນາະ. ດຽວຊິພາຂຶ້ນໄປເບິ່ງພີ່ນ້ອງ ລ້ຽວລົງມາມັນຈະເປັນຈັ່ງໃດເນາະ. ປ້າໂທ້ ພີ່ນ້ອງເອີຍ ເຮືອນກໍຈະຕັ້ງຢູ່ຈັ່ງຊີ້ເນາະ ເປັນດອຍຂຶ້ນໄປ ເພິ່ນກໍບົກ ບົກລົງມາ ພໍຕັ້ງເຮືອນໄດ້ ເພິ່ນກໍຕັ້ງເຮືອນໃສ່ນະ. ທາງເທິງກໍບົກລົງມາອີກ ຕັ້ງໄດ້ຕັ້ງໃສ່ ທາງພີ້ກໍເໝືອນກັນ. ນີ້ເດ້ພີ່ນ້ອງ ປ້າໂທ້ ຍ່າງຂຶ້ນມາສ່ຳນີ້ໄດ້ ລ້ຽວລົງໄປຍັງເຫັນວິວບ້ານເຮືອນສ່ຳນີ້ແລ້ວພີ່ນ້ອງ. ໄປ ດຽວລອງຍ່າງຂຶ້ນໄປເທິງເບິ່ງກ່ອນ. ເພິ່ນວ່າແຮ່ງໄປສູງແຮ່ງເຫັນດີ ເພິ່ນວ່າ. ແມ່ນຫຍັງອັນນີ້? ບ່ອນເກັບເຄື່ອງ. ສະບາຍດີອ້າຍ. ຢູ່ເທິງພຸ້ນມີບ້ານພັກອະ? ບ້ານພັກນັກທ່ອງທ່ຽວນີ້ ມີອະ? ຊ່ວງນີ້ເຂົາເຈົ້າກໍມາພັກຢູ່ຫວາ? ນາຍບ້ານຢູ່ເທິງ ເນາະ. ອໍ ນາຍບ້ານຢູ່ເຮືອນໃດ? ຢູ່ເທິງສູງໆ ແລ້ວກໍຢູ່ບຸກຄອນ ເນາະ. ຂອບໃຈເນີ. ເທີເມື່ອຍພີ່ນ້ອງເອີຍ. ອໍ ໂອເຄ ໂອເຄ. ລົມເລີ່ມພັດເຢັນໆ ແລ້ວບັດນີ້. ໂອ້ ຍ່າງຂຶ້ນມາກໍເມື່ອຍໆ. ໂອ້ ເພິ່ນຂາຍບໍ່ນີ້? ແມ່ນຫຍັງແມ່ເຖົ້າອັນນີ້? ໂອ້ ໜ້າຈະເປັນອັນໃສ່ຫົວເພິ່ນພີ່ນ້ອງ ເບິ່ງແມ. ມີເງິນບໍ່ພີ່ນ້ອງ? ເງິນໝັນບໍ່? ເງິນຫຼຽນບໍ່? ຕ່າງໆນານາ. ໂອ້ ຫຼາຍເນາະພີ່ນ້ອງເນາະ. ນີ້ ໂອ້ ໂທ້ໆ ເພິ່ນໜ້າຈະໄປຊັກແລ້ວມາຕາກໄວ້ນີ້. ນີ້ເປັນວິທີຕັກນ້ຳຂອງຊົນເຜົ່າບ້ານເພິ່ນເນາະພີ່ນ້ອງ. ສ່ວນຫຼາຍ ເປກະຕຸກນ້ຳມາຕັກ ເນາະພີ່ນ້ອງ. ໂອ້ ເປກະຕຸກນ້ຳເຕັມເລີຍ. ສະບາຍດີ ເນາະ. ຜູ້ເຖົ້າກັບຫຼານນ້ອຍ ພໍ່ແມ່ພີ່ນ້ອງເອີຍ ເພິ່ນເປໂຕນີ້ໄປຕັກນ້ຳພຸ້ນ. ທາງເທິງກໍເປມາເດ້ ບ່າວລີ. ໂອ້ ນີ້ເປລູກແດ່ນະ. ປ້າ ລູກກະເຈຍ ນ້ຳກະເປ. ລູກ ໂອ້ ຢູ່ນີ້ ປ້າ ເດັກນ້ອຍພຸ້ນນະ. ເອີ ເຮົາແຈກແລ້ວ. ອັນນີ້ແດ່ ອັນນີ້ແດ່ ໜັກບໍ່ເນາະ? ໄປເລີຍ ໄປເລີຍ ໜັກ. ໂອ້ ເອົາອັນນັ້ນໃສ່ຄໍພ້ອມເນາະ ໄປເລີຍ. ໂອ້ ເປນ້ຳພີ່ນ້ອງເອີຍ. ນ້ຳອະເຕັມກະຕາເລີຍ. ໄປເລີຍ ໄປເລີຍ. ໃຫ້ລາວເປໃຫ້. ມາ ມາ ຂ້ອຍເປມາຫາ. ຈັກບໍ່ຊິເປນີ້. ໂອ້ ໂອ້ ໜັກເຕີບເລີຍເນາະ. ໄປລະ. ເອີ ໂຕນີ້ແປກດີພີ່ນ້ອງເອີຍ. ບໍ່ແນ່ໃຈວ່າເປັນເຮືອນບ່າວໂສດຫຼືບໍ່ພີ່ນ້ອງ. ຖ້າເປັນເຮືອນບ່າວໂສດກໍສະແດງວ່າບ່າວໂສດແບບບໍ່ທຳມະດາເດ້ ຄົນນີ້ເດ້ພີ່ນ້ອງເດີ. ເຮັດເຮືອນ ເຮັດຕົ້ນໄມ້ພີ່ນ້ອງ. ທາງນີ້ມີສອງເສົາ ທາງນີ້ກໍຄືສູ້ກັບຕົ້ນໄມ້ເລີຍ. ໂອ້ ຄັກຂະໜາດບັດນີ້ ນີ້ ຄິດໄດ້ຈັ່ງໃດວະ? ສະບາຍດີອ້າຍ. ອ້າວ ເຮືອນອັນນີ້ແມ່ນເຮືອນນັກທ່ອງທ່ຽວບໍ່? ແມ່ນລະ. ໂອ້ ແປງໄວ້ໃຫ້ນັກທ່ອງທ່ຽວພີ່ນ້ອງ. ອັນນີ້ກໍແມ່ນ ອັນນີ້ເຮືອນອ້າຍ. ປ້າ ເຮືອນງາມແທ້. ປູ້ ໂທ້ໆ ເຮືອນມຸງດ້ວຍກະເບື້ອງໄມ້ໃສ່ບັກງາມໆ ພີ່ນ້ອງເອີຍ. ອໍ ຂາຍເຄື່ອງພ້ອມເນາະ. ອັນນີ້ນອນໄດ້ຈັກຄົນອ້າຍ? ບໍ່ ນອນໄດ້ແຕ່ຜົວເມຍກະ. ອໍ ຄູ່ຜົວເມຍ. ເຂົານີ້ເຂົາສາມຄົນແຫຼະ ແຕ່ວ່າມັນນອນແຕ່ຜົວເມຍ. ນອນໄດ້ ນອນສາມຄົນ. ແຄ່ນີ້ກໍມັນນອນອັນນີ້ນີ້ ຄິດວ່າເສຍເງິນຫຼາຍອີກໜຶ່ງ ແລ້ວກໍບໍ່ນອນນະ ນອນແຕ່ມັນເສື້ອຜ້າອັນນີ້ນະ. ໂຕນັ້ນນີ້ຄືນໜຶ່ງເທົ່າໃດ? ເອີ ມັນຜູ້ໜຶ່ງ 50 ພັນ. ຜູ້ໜຶ່ງ 50 ພັນ. ແລ້ວອັນອາຫານການກິນນີ້ແມ່ນ ເອີ ອັນນີ້ນີ້ ອັນນີ້ມີເອົາມາຕາກິນ. ມີອັດຕາກິນເນາະ. ໂຕເທິງນີ້ຄືນເທົ່າໃດ? ແສນໜຶ່ງກະ. ຄືນໜຶ່ງ 100,000. ອໍ ຂອບໃຈເດີອ້າຍເດີ. ພໍ່ແມ່ພີ່ນ້ອງ ອັນນີ້ເຮືອນ ບໍ່ແມ່ນເຮືອນຊາຍໂສດ ອັນນີ້ເປັນເຮືອນຄູ່ຜົວເມຍເດີພີ່ນ້ອງເດີ ໂຕນີ້ເດີ. ພື້ນທີ່ທາງໃນອ້າຍເພິ່ນວ່ານອນໄດ້ຢູ່ສາມຄົນພີ່ນ້ອງ ແຕ່ວ່າເນາະ ນັກທ່ອງທ່ຽວທີ່ເຂົາເຈົ້າມາທ່ຽວ ບາງທີອາດຈະມາເປັນຄູ່ຜົວຄູ່ເມຍພີ່ນ້ອງ. ໂຕນີ້ຫັ້ນ ຮັບສະເພາະຄູ່ຜົວເມຍຂຶ້ນໄປນອນນະພີ່ນ້ອງ. ນີ້ພີ່ນ້ອງ ເໝືອນອັນແຕ່ກ່ອນເຄີຍຟັງນິທານອີ່ພໍ່ເລົ່າສູ່ຟັງເນາະພີ່ນ້ອງເນາະ ອັນນາງສາວລູກສາວພະຍາເຈົ້າເມືອງ ແບບຢູ່ຫໍຜາສາດ ຫົກຊັ້ນບໍ່ ເຈັດຊັ້ນບໍ່ ວ່າກັນໄປພີ່ນ້ອງ. ນີ້ພີ່ນ້ອງ ທຽບກັບໂຕນີ້ເລີຍເດ້ ອັນນີ້ແປງໃສ່ຕົ້ນໄມ້ນີ້ເລີຍເນາະ ມີບັນໄດຂຶ້ນ ນີ້ພີ່ນ້ອງ ບັນໄດຂຶ້ນ ຂຶ້ນໄປນອນຢູ່ໃນຫັ້ນ. ໂອ້ ຄູ່ຜົວຄູ່ເມຍນອນພີ່ນ້ອງ ເພິ່ນວ່າຄືນ 100,000 ກີບໂຕນີ້ເນາະ. ທ່ານໃດຢາກມານອນກະເຊີນມາໄດ້ເດີພີ່ນ້ອງເນາະ ບ້ານພູຫວານພີ່ນ້ອງເອີຍ. ມານອນຢູ່ນີ້ຄືນ 100,000 ກີບ ກະຈະມີບ່ອນນີ້ ບ່ອນແຕ່ງຢູ່ແຕ່ງກິນເນາະ ເປັນເຮືອນພັກຂອງນັກທ່ອງທ່ຽວ. ບ້ານນີ້ເປັນບ້ານທີ່ນັກທ່ອງທ່ຽວມາທ່ຽວຢູ່ພີ່ນ້ອງ ຈະມີໄກນຳທ່ຽວ ເຂົາເຈົ້າຈະມານອນພັກຢູ່ນີ້ ແລ້ວກໍຈະໄປທ່ຽວປ່າ ໄປເດີນປ່ານະພີ່ນ້ອງເນາະ ເປັນປ່າສະຫງວນເນາະ. ທ່ານໃດທີ່ມັກໃນການເດີນປ່າກະມາໄດ້ພີ່ນ້ອງເອີຍ ຕິດຕໍ່ກັບບໍລິສັດ ກູຄິວກໍບໍ່ແນ່ໃຈເປັນບໍລິສັດໃດພີ່ນ້ອງ. ຢູ່ນີ້ຄືນໜຶ່ງ 50,000 ວ່າຊັ້ນ ນອນນີ້ເນາະ ພິເສດໂຕນີ້ຄືນໜຶ່ງ 100,000. ຄັກໆໆໆ ເຮົາຢູ່ເທິງພີ້ເນາະ ພໍ່ແມ່ພີ່ນ້ອງ ວິວງາມເຕີບ ວິວງາມເຕີບນີ້. ໝູ່ບ້ານຈະຕັ້ງຢູ່ສັນພູສັນເຂົາຈັ່ງຊີ້ແຫຼະພີ່ນ້ອງເນາະ ນີ້ລົງໄປຂຶ້ນໄປລົງໄປຈັ່ງຊັ້ນ ທາງນີ້ກໍເຫວ ທາງນີ້ກໍເຫວເນາະ ຕັ້ງຢູ່ຈອມພູຈັ່ງຊີ້ເລີຍ. ໂດຍທີ່ຕອນນີ້ຄືຍັງບໍ່ທັນມີໄຟຟ້າພີ່ນ້ອງເນາະ ປະຊາຊົນໃຊ້ໂຊລາເຊວ ເພື່ອຄວາມສະດວກສະບາຍໃນການໃຊ້ແສງສະຫວ່າງໃນຍາມຄ່ຳຄືນພີ່ນ້ອງ. ສ່ວນນ້ຳໃຊ້ ປະຊາຊົນຈະໄປຕໍ່ມາແຕ່ພຸ້ນແຫຼະ ຫົວພູພຸ້ນແຫຼະເນາະ ມີນ້ຳລິນ ມີນ້ຳລິນທີ່ຕໍ່ມາຈາກປ່າ ໃຊ້ໄດ້ສະດວກສະບາຍຢູ່ພີ່ນ້ອງເນາະ. ນີ້ຄືຂໍ້ສະດວກ ມີໂຮງຮຽນປະຖົມພຸ້ນ ຢູ່ໃຕ້ບ້ານພຸ້ນ ປະຖົມ ປ.1 ຮອດ ປ.5. ສຸກສາລາບໍ່ແນ່ໃຈ ອ້າຍ ຢູ່ບ້ານເຮົາມີສຸກສາລາບໍ່? ບໍ່ມີ ບໍ່ມີເນາະ. ຊັ້ນຊິໄປ ໄປກໍໄປເມືອງພຸ້ນເນາະ. ໄປອັນນັ້ນ ບ້ານຈະເລີນສຸກນະ. ອໍ ບ້ານຈະເລີນສຸກພີ່ນ້ອງ ເພິ່ນວ່າບໍ່ມີສຸກສາລາເດີພີ່ນ້ອງເດີ ເວລາເຈັບເປັນເຫັນອຸ່ນກະຈະໄດ້ຫອບລູກຫອບເຕົ້າ ພາກັນຂີ່ລົດໄປພຸ້ນ 6 ກິໂລແມັດ ໄປຮອດທາງໃຫຍ່ ກໍໄປອີກເນາະ ຈົນຮອດໂຮງໝໍພຸ້ນລະ ປະມານ 20 ກິໂລແມັດ ໂຮງໝໍເມືອງກໍໄດ້ພີ່ນ້ອງເນາະ ກໍໄກເຕີບຢູ່ ກໍເປັນຂໍ້ຫຍຸ້ງຍາກພີ່ນ້ອງເນາະ. ຖະໜົນຫົນທາງມັນເປັນຈັ່ງຊີ້ ຍາມຝົນມາແຮ່ງລຳບາກພີ່ນ້ອງເອີຍ ແຕ່ວິວຄັກ ລຳບາກແຕ່ວ່າວິວງາມໆ. ໂຕນີ້ຈະເປັນໂອນຊາພີ່ນ້ອງ ເທົ່າທີ່ຄູຄິວມາປີກ່ອນເນາະ ມີຄວາມຮູ້ໜ້ອຍໜຶ່ງ ນ້ອງພີ່ຈອງອະທິບາຍສູ່ຟັງນີ້ ມີສີເສົາເປັນໂອນຊາ ເຂົາເຈົ້າເຮັດຊາຍລົງມາ. ໂຕນີ້ເຂົາເຈົ້າຈະໃຊ້ໂດຍສະເພາະກໍຄືເຂົາເຈົ້າມາຂີ່ຊ່ວງທີ່ບຸນກິນຈຽງ. ອ້າຍ ບຸນກິນຈຽງບ້ານເຮົາແມ່ນປະມານຊ່ວງເດືອນໃດ? 12 ບໍ່? ເດືອນ 9 ເດີ ເດືອນ 9 ເດືອນ 10 ເນາະ. ອໍ ຊ່ວງເຮົາກ່ຽວເຂົ້າເນາະ. ຊ່ວງເດືອນ 9 ເດືອນ 10 ກ່ຽວເຂົ້າຈະມີບຸນກິນຈຽງ ກໍຊາວບ້ານຈະມາກິນຢູ່ເທິງພີ້ເນາະ. ພີ່ນ້ອງ ຢູ່ເທິງພີ້ຈະເຫັນວິວໝູ່ບ້ານ ເຫັນວິວທິວທັດທຳມະຊາດຕ່າງໆນານາ. ອີກຢ່າງຈະມີລານ ລານໂຕນີ້ພີ່ນ້ອງ ຄູຄິວມາເທື່ອໜຶ່ງຫັ້ນ ນ້ອງພີ່ຈອງພາມາຫຼິ້ນ ຊ່ວງເດືອນ 11 12 ນະພີ່ນ້ອງ ຈະມີກອງໄຟຢູ່ເຄິ່ງກາງເນາະ ມີກອງໄຟຢູ່ເຄິ່ງກາງ ມີກອງໄຟຢູ່ເຄິ່ງກາງ ພ້ອມກັບຜູ້ບ່າວຜູ້ສາວມານັ່ງລົມກັນເປັນຄູ່ເປັນຄູ່ໄປພີ່ນ້ອງ ແຟນໄທແຟນລາວພີ່ນ້ອງເນາະ ນັ່ງລຽບຈັ່ງຊີ້ແຫຼະ ດັງໄຟຢູ່ເຄິ່ງກາງພີ່ນ້ອງ. ໂອ້ ຄັກເວີຍພີ່ນ້ອງເນາະ. ແຕ່ວ່າອ້າຍເພິ່ນບອກວ່າຊ່ວງນີ້ຄືບໍ່ຄ່ອຍມີຄົນຂຶ້ນມາລະ ຈະມີກໍຈະມີແຕ່ຊ່ວງບຸນກິນຈຽງວ່າຊັ້ນ ກໍໜ້າຈະຄ່ອຍໆຫ່າງຫາຍໄປແດ່ເນາະ ປະເພນີພີ່ນ້ອງເອີຍ. ມີບາງສິ່ງບາງຢ່າງຍັງຄືເກົ່າ ແລ້ວກໍອ້າຍໆເພິ່ນມາຖ້າພີ່ນ້ອງເນາະ ອ້າຍເພິ່ນມາຖ້າເອົາໜໍ່ຂົມ ຊາວບ້ານຈະໄປຫາໜໍ່ຂົມຢູ່ປ່າພຸ້ນລະ ເພິ່ນມາຖ້າເອົາໜໍ່ຂົມຢູ່ນີ້ ເພິ່ນມາຮັບຊື້ ເພື່ອໜ້າຈະເອົາໄປຂາຍຢູ່ເມືອງເນາະອ້າຍເນາະ ເອົາໄປຂາຍຢູ່ເມືອງ. ໂດຍໆ ຂອບໃຈຫຼາຍໆເດີ. ເປັນບັນຍາກາດເກົ່າໆ ພໍ່ແມ່ພີ່ນ້ອງເອີຍເນາະ ບາງສິ່ງບາງຢ່າງເຮົາກະບໍ່ໄດ້ອະທິບາຍ ແຕ່ວ່າຢູ່ຄລິບເກົ່າໆ ຄລິບໂຕທີ່ລ້ານວິວ ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໄປຫັ້ນ ນ້ອງພີ່ຈອງທີ່ເປັນຄົນພື້ນທີ່ເລີຍ ນ້ອງອະທິບາຍຢ່າງລະອຽດຍິບເລີຍພີ່ນ້ອງເອີຍ ສາມາດເຂົ້າໄປເບິ່ງໄດ້ເນາະ. ຢູ່ໃຕ້ຄອມເມັນຂອງຄູຄິວກະມີພີ່ນ້ອງເນາະ ຄູຄິວປັກ ຄູຄິວເອົາຂຶ້ນມາໃຫ້ໃຕ້ຄອມເມັນເລີຍ ກົດເຂົ້າໄປໄດ້ເລີຍພີ່ນ້ອງ. ກໍຈະປະມານນີ້ພໍ່ແມ່ພີ່ນ້ອງ ຄູຄິວເອົາບັນຍາກາດເນາະ ຊ່ວງນີ້ຢູ່ທີ່ບ້ານພູຫວານ ຊົນເຜົ່າອາຄາເນາະ ເປັນເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ພີ່ນ້ອງເອີຍ ມາຕ້ອນມາຝາກ ກໍບັນຍາກາດຈະແຕກຕ່າງໄປຈາກເກົ່າໄດ້ໜ້ອຍໜຶ່ງເນາະ ຕອນທີ່ຄູຄິວມາ 2 ປີກ່ອນ ມີຫຼາຍສິ່ງຫຼາຍຢ່າງຍັງຄົງທີ່ ມີຫຼາຍອັນກໍປ່ຽນແປງໄປເນາະ ກໍຈະປະມານນີ້ພໍ່ແມ່ພີ່ນ້ອງ. ມື້ນີ້ເຮົາບໍ່ມີໄກນຳທ່ຽວ ນ້ອງພີ່ຈອງບໍ່ຢູ່ເນາະ ແລ້ວກໍອ້າຍໆພີ່ໆເພິ່ນກໍມີວຽກມີການໝົດສູ່ຜູ້ສູ່ຄົນ ນ້ອງໆນັກຮຽນກໍບໍ່ຄ່ອຍເຂົ້າໃຈພາສາເຮົາພໍປານໃດ ກໍເລີຍດຽວໆເລີຍມື້ນີ້ເນາະ. ກໍປະມານນີ້ກ່ອນ ຫວັງວ່າພໍ່ແມ່ພີ່ນ້ອງຄືຊິມີຄວາມສຸກກັບການຮັບຊົມບັນຍາກາດແບບບ້ານໆ ຄືຈັ່ງຊີ້ ຊົນເຜົ່າອາຄາເນາະພີ່ນ້ອງເນາະ ຢູ່ແຂວງຫຼວງນ້ຳທາ. ກະຂໍໃຫ້ໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄູຄິວ ເປັນກຳລັງແຮງໃຈໃຫ້ກັບຄູຄິວເນາະ. ຂໍໃຫ້ທຸກຄົນຈົ່ງມີແຕ່ຊີວິດທີ່ສຸກສະຫງົບ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງຄຳມັກຄຳປາດຖະໜາ. ສຳລັບຄລິບນີ້ EP ນີ້ ຂໍຈົບຂໍລາໄວ້ພຽງສ່ຳນີ້ກ່ອນ ແລ້ວພົບກັນໃໝ່ພີ່ນ້ອງ. ສະບາຍດີ.